ເຈົ້າໜ້າທີ່ ປກສ ແຂວງຈຳປາສັກ ບຸກທະລາຍຮັງສະແກມເມີພາກໃຕ້ ລວບໄດ້ກຸ່ມໃຫຍ່ກໍຄື 50 ຄົນ ພ້ອມກັບຂອງກາງອີກພຽບ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງສະແກມເມີ, ເພາະວ່າປັດຈຸບັນການປາບປາມຖືວ່າດຸເດືອດຄ່ອນຂ້າງແຮງ, ເຊິ່ງວ່າສະແກມເມີກໍມີຕັ້ງແຕ່ພາກເໜືອຈົນຮອດພາກໃຕ້ ແລະ ລ່າສຸດກໍຄືເຈົ້າໜ້າທີ່ ປກສ ຂອງແຂວງຈຳປາສັກ ໄດ້ບຸກທະລາຍຮັງສະແກມເມີຢູ່ພາກໃຕ້ ລວບໄດ້ກຸ່ມໃຫຍ່ ກໍຄືຈຳນວນທັງໝົດແມ່ນ 50 ຄົນ ພ້ອມກັບຂອງກາງອີກພຽບ. ອີງຕາມການລາຍງານຂອງແຟນເພຈຄວາມສະຫງົບ ຫຼືວ່າ Lao Security News ໃຫ້ຮູ້ວ່າ ເຈົ້າໜ້າທີ່ພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານ ປກສ ແຂວງຈຳປາສັກ ໃຫ້ຮູ້ວ່າໃນວັນທີ 11 ມິຖຸນາ 2026 ເວລາ 9 ໂມງ 30 ນາທີ ເຈົ້າໜ້າທີ່ໄດ້ຮັບການລາຍງານຈາກພົນລະເມືອງດີວ່າ ອາດຈະມີການກໍ່ອາຊະຍາກຳທາງລະບົບຄອມພິວເຕີ ຢູ່ເຂດບ້ານຫົວແສ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ສົມທົບກັບ ປກສ ເມືອງບາຈຽງຈະເລີນສຸກ ແລະ ກັບ ປກສ ຕາແສງສະໜາມໄຊ ແລະ ອຳນາດການປົກຄອງບ້ານຫົວແສ ເຂົ້າກວດຄົ້ນເປົ້າໝາຍຕ້ອງສົງໄສ ຢູ່ເຮືອນພັກແຫ່ງໜຶ່ງ ເຂດບ້ານຫົວແສ ສາມາດຄວບຄຸມຕົວຜູ້ຕ້ອງສົງໄສທີ່ວ່າເປັນກຸ່ມເລື່ອງຂອງການສໍ້ໂກງຊັບທາງໂທລະຄົມ ຫຼືວ່າສະແກມເມີ ໄດ້ທັງໝົດແມ່ນ 50 ຄົນ. ໃນນີ້ກະຈະມີສັນຊາດຈີນ 48 ຄົນ ແລະ ຄົນລາວອີກສອງຄົນ, ພ້ອມດ້ວຍຄອມພິວເຕີຕັ້ງໂຕະ 32 ໜ່ວຍ, ໂທລະສັບ 152 ໜ່ວຍ ແລະ ກະເຄື່ອງໃຊ້ຈຳເປັນອີກຈຳນວນໜຶ່ງ. ເຈົ້າໜ້າທີ່ຈຶ່ງໄດ້ຈັບຕົວພວກກ່ຽວພ້ອມກັບຂອງກາງມາສອບສວນ, ເຊິ່ງປັດຈຸບັນຢູ່ໃນຂັ້ນຕອນຂອງການດຳເນີນການສືບສວນສອບສວນຂອງເຈົ້າໜ້າທີ່ວິຊາສະເພາະ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ເຊິ່ງວ່າເປັນການບຸກຮັງສະແກມເມີຢູ່ເຂດພາກໃຕ້ ກຸ່ມໃຫຍ່ສົມຄວນ 50 ຄົນ. ຄືຕອນນີ້ເຫັນໄດ້ຊັດເຈນເລີຍວ່າເນາະ, ແກ້ງສະແກມເມີມັນກະຈາຍໄປທົ່ວປະເທດ ຕັ້ງແຕ່ພຸ້ນແຫຼະ ແຂວງເໜືອສຸດຈົນຮອດແຂວງໃຕ້ສຸດເນາະ. ເຫັນພາບແລ້ວກະຄ່ອນຂ້າງອັນຕະລາຍ, ເໝືອນກັບວ່າພວກເຂົາບໍ່ໄດ້ຢຳເກງ ບໍ່ໄດ້ເກງກົວກົດໝາຍຂອງບ້ານເຮົາແມ້ແຕ່ໜ້ອຍດຽວ. ແຕ່ວ່າເຫັນການປາບປາມຂອງເຈົ້າໜ້າທີ່ແບບນີ້ກໍຊື່ນໃຈຂຶ້ນມາແດ່. ສັງເກດເບິ່ງຕາມໜ້າຟີດອອນລາຍຫຍັງຕ່າງໆ ໃນປັດຈຸບັນກໍຖືວ່າມີຫຼຸດໜ້ອຍຖອຍລົງ ສຳລັບໂຄສະນາຊວນເຊື່ອຕ່າງໆເນາະ ທີ່ວ່າເປັນການຫຼອກລວງຜ່ານສື່ສັງຄົມອອນລາຍ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເພື່ອນບ້ານຂອງເຮົາ ຕຳຫຼວດ ສສ ຫວຽດນາມ ກໍຄືບຸກທະລາຍເຄືອຂ່າຍສະແກມເມີຂ້າມຊາດ ກ່ອນສ້າງຖານປະຕິບັດການຂະໜາດໃຫຍ່ຢູ່ໃນປະເທດຫວຽດນາມ. ກອງບັນຊາການຕຳຫຼວດແຂວງພູທໍ ປະເທດຫວຽດນາມ ໄດ້ປະສົບຜົນສຳເລັດໃນການກວດພົບ ແລະ ມີການສະກັດກັ້ນກຸ່ມຊາວຕ່າງປະເທດ ທີ່ຕ້ອງສົງໄສວ່າຈະມີພຶດຕິກຳກໍ່ອາຊະຍາກຳທາງເທັກໂນໂລຈີຂັ້ນສູງ ແລະ ກະມີການສໍ້ໂກງຂ້າມຊາດ, ໂດຍມີແຜນຈະສ້າງຖານປະຕິບັດການຂະໜາດໃຫຍ່ ແລະ ກະເປັນການສ້າງແບບຖາວອນໃນປະເທດຫວຽດນາມ. ຜົນການສືບສວນໃນເບື້ອງຕົ້ນພົບວ່າ ຜູ້ຕ້ອງສົງໄສຫຼາຍຄົນເຄີຍເຮັດວຽກໃຫ້ກັບຂະບວນການສະແກມເມີໃນປະເທດກຳປູເຈຍ ທີ່ດຳເນີນງານແບບເປັນລະບົບເຕັມຮູບແບບ ໂດຍແບ່ງໜ້າທີ່ກັນຊັດເຈນ ເຊັ່ນ ຊອກຫາເປົ້າໝາຍ ແລະ ກະຕິດຕໍ່ເຫຍື່ອ, ຊັກຊວນການລົງທຶນ, ແນະນຳການໂອນເງິນ ແລະ ກະຄຸ້ມຄອງເສັ້ນທາງການເງິນທີ່ຖືກສໍ້ໂກງ. ກ່ອນໜ້ານີ້ຕຳຫຼວດໄດ້ພົບຄວາມຜິດປົກກະຕິ ຫຼັງຈາກທີ່ວ່າກຸ່ມບຸກຄົນດັ່ງກ່າວໄດ້ເຊົ່າຣີສອດ, ຟາມສະເຕ ແລະ ກະບ້ານພັກຫຼາຍແຫ່ງ ໃນນະຄອນຮ່າໂນ້ຍ, ແຂວງລາວກາຍ ແລະ ກະແຂວງພູທໍ ເພື່ອໃຫ້ຊາວຕ່າງປະເທດຈຳນວນຫຼາຍພັກອາໄສຮ່ວມກັນເປັນເວລາດົນນານ. ຈາກການຂະຫຍາຍຜົນການສືບສວນ, ເຈົ້າໜ້າທີ່ພົບວ່າກຸ່ມດັ່ງກ່າວບໍ່ພຽງແຕ່ເຊົ່າສະຖານທີ່ພັກອາໄສ, ແຕ່ວ່າຍັງໄດ້ຈັດຫາ ແລະ ກະຕິດຕັ້ງອຸປະກອນຢ່າງຄົບຊຸດ ເພື່ອທີ່ຈະສ້າງສູນປະຕິບັດການສະແກມເມີຂ້າມຊາດຂະໜາດໃຫຍ່. ໃນສ່ວນຂອງຂອງກາງທີ່ວ່າຖືກຍຶດໄດ້ ປະກອບມີຄອມພິວເຕີຕັ້ງໂຕະແມ່ນ 73 ຊຸດ, ໂທລະສັບມືຖື 134 ໜ່ວຍ ແລະ ກະ USB ເກັບຂໍ້ມູນ 34 ອັນ, ອຸປະກອນກະຈາຍສັນຍານ Wi-Fi 20 ຊຸດ ແລະ ກະຊິມໂທລະສັບສາມໃບ, ແລັບທັອບຫ້າໜ່ວຍ ແລະ ແທັບເລັດຈຳນວນສອງໜ່ວຍ, ພ້ອມດ້ວຍໂຕະ, ເກົ້າອີ້ ແລະ ກະຕຽງສອງຊັ້ນ ແລະ ກະອຸປະກອນອື່ນໆອີກຈຳນວນຫຼາຍ. ຕຳຫຼວດລະບຸວ່າອຸປະກອນທັງໝົດແມ່ນຫາກໍຖືກຂົນສົ່ງ ແລະ ກະຕິດຕັ້ງເພື່ອກຽມໃຊ້ງານ ແລະ ຍັງບໍ່ທັນໄດ້ເປີດດຳເນີນການເທື່ອ. ຕໍ່ມາພະແນກສືບສວນຄວາມໝັ້ນຄົງໄດ້ອອກໝາຍຈັບສຸກເສີນຜູ້ຕ້ອງສົງໄສສີ່ຄົນ ປະກອບມີທ້າວ ເຊົາ ເວີຍຊົງ ສັນຊາດຈີນ ແລະ ທ້າວ ຫງວຽນ ແທງລອງ, ນາງ ເຈິນ ທິທູເຮືອງ ແລະ ທ້າວ ຟາມ ດິງນາມ, ພ້ອມທັງສາມາດຈັບກຸມຜູ້ບົງການເຄືອຂ່າຍນີ້ໄດ້ພ້ອມເນາະ ເພື່ອທີ່ຈະດຳເນີນຄະດີຕາມກົດໝາຍຕໍ່ໄປ. ຕຳຫຼວດແຂວງພູທໍລະບຸວ່າ ການກວດພົບ ແລະ ການສະກັດກັ້ນຄັ້ງນີ້ມີຄວາມສຳຄັນຢ່າງຍິ່ງ ເພາະສາມາດທີ່ຈະຢຸດຢັ້ງການເກີດຂຶ້ນຂອງສູນສະແກມເມີທີ່ມີເທັກໂນໂລຊີຂັ້ນສູງຂ້າມຊາດຂະໜາດໃຫຍ່ ກ່ອນຈະມີການເປີດດຳເນີນງານ, ຊ່ວຍປົກປ້ອງຄວາມໝັ້ນຄົງແຫ່ງຊາດ ແລະ ກະຄວາມສະຫງົບຮຽບຮ້ອຍຂອງສັງຄົມ ແລະ ປົກປ້ອງຊັບສິນຂອງປະຊາຊົນນຳດ້ວຍ. ປັດຈຸບັນຕຳຫຼວດກຳລັງສືບສວນສອບສວນຂະຫຍາຍຜົນຄະດີດັ່ງກ່າວຕາມຂັ້ນຕອນຂອງກົດໝາຍຫວຽດນາມຕໍ່ໄປເນາະ. ອັນນີ້ກໍຄືຈາກເພື່ອນບ້ານຂອງເຮົາ ຄືຕອນນີ້ສະແກມເມີເນາະ ແຕກແຕນໄປໝົດເນາະ ກໍຄືຍາກໃນການຄວບຄຸມກວ່າເມື່ອກ່ອນ. ແຕ່ກີ້ມັນກະຈະຢູ່ເປັນຈຸດ, ຕົວຢ່າງຄືໃນລາວເຮົາກະສາມຫຼ່ຽມທອງຄຳເປັນຫຼັກຢູ່ແລ້ວ, ຕໍ່ມາກະຈະເປັນກຳປູເຈຍ ແລ້ວກະຈະເປັນມຽນມາ, ສາມຈຸດ ສາມປະເທດນີ້ຖືວ່າເປັນຫຼັກໆເນາະ, ກະຄືແບບຫຼັກໃຫຍ່. ແຕ່ວ່າໃນປັດຈຸບັນກະຄືແຕກແຕນແຍກຍ້າຍກັນໄປ ເປີດສູນປະຕິບັດການຕ່າງໆ ຕາມຈຸດຕ່າງໆເນາະ, ຄືບ້ານເຮົາກະຕັ້ງແຕ່ເໜືອຈົນຮອດໃຕ້ ຢ່າງທີ່ມັນເກີດຂຶ້ນໃນປັດຈຸບັນ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກະຄືເພື່ອນບ້ານຂອງເຮົາ ສະແກມເມີຄືກັນເນາະ, ເຈົ້າໜ້າທີ່ນະຄອນພະນົມເປັນຂອງກຳປູເຈຍ ໄດ້ເປີດປະຕິບັດການກວດກາ 74 ຈຸດ ແລ້ວກະພົບຊາວຕ່າງປະເທດຈຳນວນ 452 ຄົນ ແລະ ທຳລາຍເຄືອຂ່າຍສະແກມເມີອອນລາຍຂ້າມຊາດຂະໜາດໃຫຍ່. ວັນທີ 10 ມິຖຸນາ 2026 ຄະນະບັນຊາການບໍລິຫານນະຄອນພະນົມເປັນຂອງປະເທດກຳປູເຈຍ ໄດ້ດຳເນີນການກວດກາຈຸດຕ້ອງສົງໄສທີ່ອາດຈະກ່ຽວຂ້ອງກັບອາຊະຍາກຳ ຫຼືວ່າການສໍ້ໂກງທາງເທັກໂນໂລຊີ ຫຼືວ່າອອນລາຍສະແກມ ລວມທັງໝົດແມ່ນ 74 ຈຸດ. ຈາກການກວດກາພົບຊາວຕ່າງປະເທດພັກອາໄສຢູ່ຕາມຈຸດຕ່າງໆ ຈຳນວນ 452 ຄົນ, ໃນນັ້ນກະຈະມີເພດຍິງ 154 ຄົນ ແລະກະມີສອງຄົນທີ່ບໍ່ມີໜັງສືຜ່ານແດນ. ໃນຈຳນວນ 74 ຈຸດ, ເຈົ້າໜ້າທີ່ພົບກໍລະນີສະແກມເມີອອນລາຍໜຶ່ງກໍລະນີຢູ່ເຂດບ້ານພັກແຫ່ງໜຶ່ງ ໃນເມືອງແສນສຸກ ນະຄອນພະນົມເປັນ, ໂດຍສາມາດຈັບກຸມຜູ້ຕ້ອງສົງໄສສັນຊາດຈີນຈຳນວນຫ້າຄົນ, ທັງໝົດເປັນເພດຊາຍ, ໃນນັ້ນມີສອງຄົນທີ່ວ່າບໍ່ມີໜັງສືຜ່ານແດນ. ເຈົ້າໜ້າທີ່ຍຶດຂອງກາງໄດ້ທັງໝົດປະກອບມີ ແລັບທັອບຈຳນວນເຈັດໜ່ວຍ ແລະກະໂທລະສັບມືຖື 150 ໜ່ວຍ. ຜົນການກວດສອບດ້ານນິຕິວິທະຍາດິຈິຕອນຂອງຫ້ອງການຕ້ານອາຊະຍາກຳເທັກໂນໂລຊີ ພົບວ່າກຸ່ມຄົນດັ່ງກ່າວພົວພັນກັບຂະບວນການສໍ້ໂກງທາງອອນລາຍທີ່ອຳພາງຕົວໃນຮູບແບບຂອງເວັບໄຊການພະນັນອອນລາຍປອມ. ນອກຈາກນັ້ນ, ເຈົ້າໜ້າທີ່ກໍຍັງພົບກໍລະນີພະນັນຜິດກົດໝາຍອີກໜຶ່ງກໍລະນີ ຢູ່ໂຮງແຮມແຫ່ງໜຶ່ງໃນເຂດເຈັດມາຄາລາ ໂດຍຈັບກຸມຊາວອິນໂດເນເຊຍຈຳນວນຫົກຄົນ ພ້ອມກັບຂອງກາງປະກອບມີ ໂທລະສັບມືຖື 43 ໜ່ວຍ, ແລັບທັອບສີ່ໜ່ວຍ, ຈໍຄອມພິວເຕີໜຶ່ງໜ່ວຍ. ຜູ້ຕ້ອງສົງໄສ ແລະກະຂອງກາງທັງໝົດຖືກສົ່ງໃຫ້ຕຳຫຼວດນະຄອນຫຼວງພະນົມເປັນ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ພ້ອມດຽວກັນນີ້, ຕຳຫຼວດໄດ້ລົງໂທດປັບໃໝເຈົ້າຂອງ ຫຼືວ່າຜູ້ທີ່ວ່າຄຸ້ມຄອງສະຖານທີ່ພັກອາໄສລວມທັງໝົດແມ່ນສອງແຫ່ງ, ຈຳນວນສີ່ຄົນ, ຄິດເປັນເງິນທັງໝົດທີ່ຖືກປັບໃໝແມ່ນ 16 ລ້ານຣຽວ. ທາງການຂອງກຳປູເຈຍຢືນຢັນວ່າຈະສືບຕໍ່ກວາດລ້າງອາຊະຍາກຳທຸກຮູບແບບ, ໂດຍສະເພາະຂະບວນການສໍ້ໂກງຊັບທາງອອນລາຍ ແລະກະອາຊະຍາກຳໄຊເບີ ເພື່ອຮັກສາຄວາມສະຫງົບຮຽບຮ້ອຍ ແລະກະຄວາມປອດໄພໃນສັງຄົມ. ອັນນີ້ກະຄືຂ່າວໆທີ່ເຮົາລວບລວມມາໃຫ້ ກະຄືຂ່າວກ່ຽວຂ້ອງກັບເລື່ອງຂອງສະແກມເມີທີ່ເຄື່ອນໄຫວເນາະ ໃນປະເທດເພື່ອນບ້ານຂອງເຮົາ ແລະກະໃນບ້ານເຮົາ, ເຊິ່ງວ່າມັນເປັນຂະບວນການທີ່ກ່ຽວຂ້ອງກັນເນາະ, ສ່ວນໃຫຍ່ກະມາຈາກຈຸດດຽວກັນ, ເຄີຍເຮັດວຽກນຳກັນ ແລະກະແຕກແຕນກັນອອກໄປສ້າງເຄືອຂ່າຍເປັນຂອງຕົນເອງຫຼາຍຂຶ້ນເນາະ. ແລະຂໍຝາກເນາະ ສຳລັບທ່ານໃດທີ່ກຳລັງມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ, ເພາະວ່າໃນປັດຈຸບັນແຫຼ່ງທ່ອງທ່ຽວກຳລັງມີຊີວິດຊີວາ ແລະເໝາະແກ່ການທ່ອງທ່ຽວ, ແຕ່ທັງນີ້ທັງນັ້ນຢ່າລືມທີ່ຈະຊອກຫາຂໍ້ມູນລ່ວງໜ້າກ່ອນທີ່ຈະເດີນທາງເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ອາດຈະເອົາປຽບເຮົາໄດ້ ແລະຢ່າລືມເຂົ້າໄປເຊັກຂໍ້ມູນກັບເວັບໄຊ mikula.com ເຊິ່ງວ່າເປັນເວັບໄຊນ້ອງໃໝ່ທີ່ສະໜອງຂໍ້ມູນເລື່ອງຂອງການທ່ອງທ່ຽວ ສປປ ລາວ, ບໍ່ວ່າຈະເປັນເລື່ອງຂອງຂໍ້ມູນສະຖານທີ່ທ່ອງທ່ຽວຕ່າງໆທີ່ເກີດຂຶ້ນໃໝ່ ແລະກະຂໍ້ມູນເລື່ອງຂອງຮ້ານອາຫານຕ່າງໆ, ຂໍ້ມູນທີ່ພັກໂຮງແຮມ, ຂໍ້ມູນເລື່ອງຂອງການເຊົ່າລົດ, ຂໍ້ມູນເລື່ອງຂອງພະນັກງານນຳທ່ຽວຕ່າງໆເນາະ, ສາມາດທີ່ຈະເຂົ້າໄປເຊັກໄດ້ ແລະກະທ່ານສາມາດລົງທະບຽນງ່າຍໆດ້ວຍອີເມວ ຫຼືວ່າໂຊຊຽວມີເດຍຂອງທ່ານ, ບໍ່ວ່າຈະເປັນເຟສບຸກ ສາມາດລົງທະບຽນໄດ້ງ່າຍໆ, ເຊິ່ງເຮົາບໍລິການໃຫ້ທ່ານຟຣີ 100%. ສຳລັບທ່ານທີ່ວ່າຍັງລົງທະບຽນບໍ່ເປັນ ສາມາດກົດລິງພາຍໃຕ້ຄອມເມັນຂອງເຮົາ ເຊິ່ງວ່າຈະເປັນຄລິບສອນເລື່ອງຂອງການລົງທະບຽນ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.